ສະບາຍດີພີ່ນ້ອງ ສະບາຍດີຕອນ 14 ນາລິກາ. ອັນນີ້ກໍພາກັນມາປັກຕັງຕິດຈັກກະຈັ່ນ ບໍ່ໄດ້ກິນຫຼາຍມື້ແລ້ວ. ຕື່ນເຊົ້າມາເຊົ້ານີ້ຟັງສຽງຈັກກະຈັ່ນກໍມິດໃສ່ໝໍ້ ຈັກຮ້ອງທາງໃດ ຈັກໄປທາງໃດເບິດ ຈັກກະຈັ່ນກໍໄດ້. ຮ້ອງມັນກໍຮ້ອງຫ່າງໆ ມັນບໍ່ຢາກລວມໂຕກັນຫັ້ນນະ ມັນຈັກເປັນແນວໃດ. ຮ້ອງກໍຮ້ອງສູງໆ ຫ່າງໆ ໄປນັ້ນນະ ຄືໄດ້ກິນແນ່ໃນດອນແຄມທາງນີ້ ແລ້ວກໍຂ້າງຖຽງພໍ່ໃຫຍ່ຍໍນີ້ໄດ້ກິນຫຼາຍແນ່ ເທົ່ານັ້ນແຫຼະ. ກະນັ້ນກະແຖວຫ້ວຍຫີນລາດ ແຖວທາງນັ້ນກໍ ໂອ້ຍ ເລາະຫາເພື່ອຊິເຫັນໂຕໜຶ່ງ. ປາດ ໝາກເດື່ອພີ່ນ້ອງ ເປັນພວງຢູ່ ປາດໂທ້. ເພິ່ນກໍມາບັກຕັງພີ່ນ້ອງເອີຍ ຢາງເດື່ອນີ້ກໍໜຽວຄັກອີ່ຫຼີ. ໄດ້ໄວເນາະ ປະສົມເຂົ້າໄປແລ້ວ ຍວກຄາວດຽວໜຶ່ງແລ້ວເປັນອັນນັ້ນແຫຼະ ເປັນຕັງ ຫຼືວ່າເປັນກາວ ກາວຈາກທຳມະຊາດ ເພື່ອຊິໄດ້. ຄັນບໍ່ໄດ້ສູດອີກກໍຕ້ອງມີສູດບັກອີກເດ້. ບໍ່ມີ ບັກບໍ່ຖືກສູດກໍບໍ່ໄດ້ຈັກເທື່ອ. ສູດຄິດພໍ້ເອງ. ສູດໃຜສູດມັນ. ຕົ້ນໝາກເດື່ອເນາະ ໝາກເດື່ອກິນກັບປົ່ນກັບຫຍັງນີ້ແຫຼະ ບາງຄົນກິນກັບປົ່ນ ກິນກັບຕຳອີ່ຫຍັງນີ້. ຢື້ເຖິງຢູ່ບໍ່ລະ? ເຖິງຢູ່ໜ້ອຍໜຶ່ງ. ແລ້ວໝາກເດື່ອນີ້ຫວາ ເອົາໄປຕຳອີ່ຫຍັງຈັກມື້ ຄືວ່າແລ້ວຢາກຈັກມື້ ມື້ອື່ນຊະກ່ອນຈັ່ງລົງມາເອົາ. ຕຳໝ້ຽງ ຕຳໝ້ຽງກິນກ່ອນມື້ອື່ນຄັນວ່າງ. ເຈົ້າໄປບໍ່ມື້ອື່ນ ໄປງານບໍ່? ບໍ່ໄປ. ມື້ຮືບໍ່? ມື້ຮືເຂົ້າອຸດົມໄຊນີ້ເດ້. ງານມີຫຍັງບໍ່ອຸດົມໄຊນະ? ບໍ່ມີຫຍັງ ຈະເປັນງານຜ້າປ່າ. ຕອນນີ້ກໍຢູ່ທາງຜ້າປ່າແລ່ນນີ້ແຫຼະ. ມື້ນີ້ກໍມີງານບຸນເຮືອນນາຄຳນົນ. ມີຫຍັງ? ມີໝໍລຳ. ລຳເລື່ອງ. ຫາກບໍ່ໄປ. ບໍ່ໄປ ມັນໃກ້ອັນ ຕະຫຼາດ ຕະຫຼາດແຫຼະ ເຂົາກໍເນາະ ເຂົາກໍຊື້ຢູ່ຕະຫຼາດຫຼາຍກວ່າ. ຂາຍຍາກ ເຄື່ອງປະເພດເຮົາ ເຄື່ອງປະເພດຂອງຫຼິ້ນມັນຂາຍຍາກ ໃກ້ຕະຫຼາດ. ຈັກອາກາດມັນເປັນແນວໃດ ຮູ້ສຶກວ່າຄືຝົນຊິຕົກ ລົມໆ ແນວໃດບໍ່. ຢາກໃຫ້ຕົກຢູ່ ພໍໄດ້ໄປຈັບອຶ່ງ. ອາກາດແບບນີ້ກໍຄິດຢ້ານລົມນຳແດ່ ຄັນມາກໍໄດ້ ຢ້ານລົມຢ້ານຫຍັງ ຢ້ານລົມ. ເອົາ ມາແລ້ວ ລົມມາແລ້ວ ມາແລ້ວ. ນັ່ງຖ້າແຕ່ເຮົາປັກບໍ່ໄດ້ ປີນຕົ້ນໄມ້ບໍ່ໄດ້ ໄປປີນເທົ່າໃດກໍເຮົາໄປອັນໄດ້ແຕ່ຕິດກະປ໋ອງມາ ໂອ້ໂຫ ເຮັດຫຍັງບໍ່ໄດ້ອີກເດ້ ຕິດກະປ໋ອງ ໂອ້ຍ ແຫ້ງເບິດ. ຢູ່ຂ້າງໜອງເຂົາພີ່ນ້ອງເອີຍ. ມື້ນີ້ກໍມີແນວຊິມາເວົ້າໃຫ້ຟັງພີ່ນ້ອງ ກ່ຽວກັບໂຈນດຶງສາຍຄໍ ໂຈນດຶງສາຍຄໍ ແຕ່ວ່າຖືກພົນລະເມືອງດີນຳໂຕໄດ້ ພັດຊ່ອຍກັນແລ້ວພັດລຸມໂຈນເສຍຊີວິດ. ຂ່າວດັງຂະໜາດ ກຳລັງດັງຢູ່ຕອນນີ້. ຫຼາຍຄຳຖາມອີກເດ້ບັດນີ້ ປະຊາຊົນທີ່ຊ່ອຍເຫຼືອຊິຜິດບໍ່ ເພິ່ນວ່າ ກະຕາມອັນນ່າກະຕ້ອງຜິດຢູ່ແລ້ວ ຕາມກົດໝາຍເພິ່ນກໍວ່າຕ້ອງຜິດຢູ່ແລ້ວ. ເປັນຄົນດີ ເປັນຄົນດີ ແຕ່ວ່າດີເກີນກວ່າເຫດ ວ່າຈະວ່າປະມານນີ້. ລຸມກັນເຫັນໃນຄລິບ ປາດໂທ້ ໂຫດເຫຼືອເກີນ. ສາຍຄໍຄຳ ອັນຕະລາຍ ຄືເວົ້າແຫຼະພີ່ນ້ອງ ເຮົາເວົ້າມື້ນະ ຖ້າໄດ້ມີຄຳເສັ້ນໃຫຍ່ແຂນນີ້ອັນຕະລາຍແຮງເດ້ ເພາະວ່າຄຳຊ່ວງນີ້ມັນລາຄາແພງ ຄືວ່າ 7-8 ໝື່ນເນາະ. ໂອ້ຍ ໂຈນມັນກໍເລັງໂລດແລ້ວ. ສິ່ງທີ່ອັນຕະລາຍທີ່ສຸດຄືຜູ້ໃດທີ່ມີສາຍຄໍຄຳໃຫຍ່ນະ ແຖວບ້ານເຮົານີ້ ລະວັງແທ້ໆ. ກັບທອງປອມກໍຢ່າໄປໃສ່ເດ້ ເພາະວ່າຕາມຂ່າວເຫັນຕາຍຍ້ອນທອງປອມນີ້ກໍຫຼາຍ. ໂຈນດຶງໄດ້ແລ້ວມັນຂາຍບໍ່ໄດ້ ຂ້າຖິ້ມຍ້ອນທອງປອມ. ໂອ້ ອັນຕະລາຍ. 1 ວັນ 1000 ເຫດການເນາະ ມີຫຼາຍເລື່ອງຫຼາຍລາວ ຕິດຕາມຂ່າວກໍໄດ້. ອີ່ຫຍັງກໍເປັນໄປແຫຼະ ຄົນເຮົາຄູ່ມື້ນີ້ ອີ່ຫຍັງກໍແພງ ອີ່ຫຍັງກໍແພງ ຄ່າຄອງຊີບມັນສູງຫັ້ນເວີຍ ເຮັດຄິດບໍ່ອອກ ຄິດຫຍັງບໍ່ໄດ້ແລ້ວກໍເປັນໂຈນເທົ່ານັ້ນແຫຼ້ວ ລັກໄດ້ບາດໜຶ່ງກໍໄດ້ເທົ່າໃດໝື່ນ ເພິ່ນວ່າ ດຶງໄດ້ 2 ບາດກໍໄດ້ເປັນແສນປາຍ ຕັ້ງໂຕໄດ້ເລີຍ ວ່າຊັ້ນ. ນັ້ນແຫຼະ ຄົນເຮົາມັນຊິຄິດແນວນັ້ນນະ ຢາກໄດ້ຂອງຄົນອື່ນເປັນຂອງຕົວເອງ. ບາດນີ້ຜົນຕາມມາກໍຄືວ່າແຫຼະ ເຂົານຳທັນວ່າເຂົາຕີຈະຕາຍ ບໍ່ຈັກເຂົ້າຈັກສອກ ບໍ່ຈັກຫຍັງສາລະພັດເລີຍ ຈັກໃຜຈັກຢາ ເງິນກໍບໍ່ໄດ້ໃຊ້ ຕາຍກະໝອງ. ໂອ້ຍ ເຂົາວ່າແຫຼະບາບ ບໍ່ແພ້ບຸນດອກ. ບາດນີ້ຄົນທີ່ຊ່ອຍກໍລໍເບິ່ງວ່າເພິ່ນຊ່ອຍໄດ້ຮ້ອຍທັງຮ້ອຍ ກໍຄືຕ້ອງຈະໄດ້ກໍຖືກຢູ່ແລ້ວ ທຳເກີນກວ່າເຫດ. ໄປກຳລັງໄປເອົານ້ຳໄປເນາະ ໂຮງງານນ້ຳເພິ່ນກໍວ່າຊິບໍ່ສົ່ງແລ້ວ ບໍ່ຈັກແຫຼະ ນ້ຳມັນແພງ ສົ່ງກໍຂຶ້ນລາຄາຄືວ່າແຫຼະ. ອໍ ສົ່ງບໍ່ທັນເນາະ ເພາະວ່າເດືອນນີ້ມັນເປັນເດືອນທີ່ແບບເປືອງນ້ຳທີ່ສຸດເດ້. ມື້ລະຕຸກໄປສອງຕຸກ ບັດລົງໃຫ້ຄອບຄົວ ເຂົາວ່າຄອບຄົວໃຫຍ່ ໄປລົງແຄ່ 10 ຕຸກ ຫຼືວ່າເຈັດຕຸກ ແປດຕຸກໜຶ່ງ ຄືເຮົາໄປເອົາວານນີ້ແຫຼະ ໂຮງງານນັ້ນ. ຖ້າແມ່ນສົມມຸດວ່າເຂົາເຈົ້າບໍ່ສົ່ງ ເຂົາເຈົ້າກໍຍັງຂາຍດີຄືເກົ່າ. ບໍ່ຈຳເປັນຕ້ອງສົ່ງກໍຂາຍດີຄືເກົ່າ ເພາະວ່າເຂົາກໍໄປເອົາເອງ. ສົມມຸດວ່າມັນບໍ່ໄຫວແລ້ວກໍຜະລິດອັນແຄ່ສົ່ງຫັ້ນນະ ຜະລິດແຄ່ອັນຂາຍໃນໂຮງງານນະ ບໍ່ຕ້ອງສົ່ງກໍໄດ້ ເຂົາກໍໄປເອົາຄືເກົ່າ. ເພາະວ່າບ້ານເຮົາມັນບໍ່ມີອັນນັ້ນ ບໍ່ມີນ້ຳກິນ ແຕ່ເກົ່າຍັງວ່າກິນນ້ຳສ້າງ. ໂອ້ໂຫຍ ດຽວນີ້ບໍ່ຄ່ອຍມີແລ້ວ ນ້ຳສ້າງກໍໄດ້ ໃຜກໍກິນນ້ຳຕຸກແບບນີ້ແຫຼະ. ຄືເຮົາໄປເອົາກໍຄືວ່າແຫຼະ ຄັນມີລົດມີກະຕຸກພ້ອມກໍຄຸ້ມຢູ່ 12 20 ຕຸກຂຶ້ນໄປຖືວ່າໂອເຄ 20 ຕຸກຂຶ້ນໄປກໍ ມັນກໍກິນໄດ້ເຫິງເຕີບ ປະຢັດນ້ຳມັນອີກເບາະ. ລົດໄຖກໍນ້ຳມັນຕ່ຳບໍ່ຮອດລິດດອກ ແຖວບ້ານເຮົາ. ເດ້ ເຂົາເອົາລົດໄຖໄປໃສ່ໝ່ອງໃດນີ້ ເຕັມເລີຍ ເຕັມລົດໄຖ. ມື້ນີ້ເຫັນແຕ່ລົດໃຫຍ່ແກ່ນ້ຳກິນນະ ແຊວໆຢູ່. ນ້ຳກໍຂາຍດີເດ້ ເຂົາເຈົ້າສົ່ງກວດເທົ່າໃດ ກວດ 18 ເບາະ ຄືວ່າເນາະ 18 ບາດ ບໍ່ ເຂົາສົ່ງຕາມບ້ານຫັ້ນເດ້ 18 ແຕ່ວ່າຄັນເຮົາໄປເອົາ 12 ເຮົາມາຂາຍ 20 ໄດ້ຢູ່ ກຳໄລຢູ່ 8 ບາດ 8 ບາດ ກໍຄັນລົດບໍ່ເປັນຫຍັງກໍພໍໄດ້ໃຊ້ຢູ່ໄດ້ແຫຼະ. ຄັນລົດມີບັນຫາກໍລອດພື້ນ ລອດພື້ນ. ສ່ຳວ່າ ແຕ່ບໍ່ຮູ້ວ່າທາງຝັ່ງໄທເພິ່ນຂາຍແນວໃດເນາະ ຕຸກ 20 ກັບ 20 ລິດນີ້ເນາະ ພໍປານກັນກັບເຮົາຢູ່ບໍ່? ເຈົ້າກໍເຄີຍເຫັນຢູ່ ເຄີຍຊື້ຢູ່. ບັກຕັງ ບັກຕັງ ເອົາ ມີເກດນ້ຳອີກ. ຄັນກະຕຸກເປັນສີຂຸ່ນໆນະ ກໍລາຄາຊິຖືກກວ່າກະຕຸກໃສ. ເອີ ກະຕຸກສີຂາວນະ. ເອີ ສີຂາວຂຸ່ນໆ. ເອີ ຕົວສີຂາວນະກໍຊິຖືກກວ່າເນາະ. ຊິຖືກກວ່າກະຕຸກໃສ ແລ້ວແຕ່ເກດກະຕຸກ. ເຮົາກໍຈື່ບໍ່ໄດ້ ຊ່ວງເຖົ້າພໍ່ເສຍນັ້ນ ອັນເຖົ້າແກ່ອັນພາໄປຊື້ນະ ຈັກຕຸກເທົ່າໃດ ຕຸກລະ ບໍ່ແມ່ນຕຸກລະ 30 ບາດພຸ້ນບໍ່ຈັກ 13 ບໍ່ ຫຼື 10 ກໍລືມນະ ເຮົາໄປຍົກ ຕອນເຮົາຢູ່ງານຕຸກ 8 ບາດ. ປະມານ 15 ບາດນີ້ແຫຼະ. ຕຸກຂຸ່ນ ຕຸກຂາວໆນະ ໄປຍົກເອົາ ຕຸກຂາວໆ ຄໍຍາວໆນະ. ເອີ ກະປະມານ 20 ລິດຢູ່ບໍ່ນະ ຮອດຢູ່ບໍ່? ປະມານ 10 ກວ່າລິດແຫຼະເນາະ ມັນບໍ່ໄດ້ຍາວປານໃດນະ. ເຮົາ ເຖົ້າແກ່ພາໄປເອົານະ ຈັກມັນເທົ່າໃດແຫຼະ ລືມ ຊ່ວງປີທີ່ແລ້ວນະ 15 ບາດ ປະມານນີ້ແຫຼະ. ໄດ້ຫຼາຍເຕີບແລ້ວບໍ່? ຫຼາຍເຕີບແລ້ວເດ້. ຢູ່ໃນຫຍ້າດຽວນີ້ ວຽນໄປວຽນມາ. ໂອ້ ເສຍດາຍຫຍ້ານີ້ພີ່ນ້ອງນີ້. ໂອ້ ຫຍ້ານີ້ຄັກອີ່ຫຼີນີ້ ເບິ່ງດູນີ້ ພັນນີ້ ໂອ້ຍ ບາກໃຫຍ່ໆນີ້ ຄືຊິໄດ້ໄວຢູ່. ຕົ້ນໝາກເດື່ອ ຕົ້ນໝາກເດື່ອ. ໂອ້ ໄດ້ມົດແດງຜ່າ ໝາກເດື່ອ. ປາໜອງເຂົາເຈົ້ານີ້ ໂອ້ຍ ພີ່ນ້ອງເອີຍ ປາຊ່ອນນີ້ ແທ້ວ່າມັນດີ້ນໃສ່ຕຳຄົນນີ້ແຄ້ນພຸ້ນແຫຼະ. ໜອງໂຕນີ້ ໂອ້ຍ ຂະໜາດ ປາດຸກນະເນາະ ບໍ່ວ່າ ໂອ້ຍ ໃຫຍ່ ໃຫຍ່ອີ່ຫຼີ. ຍາມນາແລ້ວມັນອອກໄປໄຮ່ນາເຮົາເດ້ພີ່ນ້ອງ ຍາມນະ ມັນອອກໄປໄຮ່ນາເຮົາໂຕໃຫຍ່ໆນະ ບໍ່ແລ້ວແຫຼະ ມັນກະກັບເຂົ້າມາຄືເກົ່າ ແຄ່ອອກໄປໄຂ່ຊື່ໆ ກັບເຂົ້າມາ. ເຂົາວ່າຄືຝົນຊິຕົກແລ້ວແຫຼະ ຄຶ້ມມາເລີຍດຽວນີ້ ຊົງໆຢູ່ແຫຼະພີ່ນ້ອງເອີຍ. ຂໍປິດຄລິບໄວ້ພຽງສ່ຳນີ້ ພໍ້ກັນໃໝ່ເດີ.